ກໍເມື່ອໄດ້ຮັບລາຍງານວ່າ ພີ່ນ້ອງພໍ່ແມ່ປະຊາຊົນຢູ່ທາງເຂດກຸ່ມບ້ານທີ 11 ສອງຄອນ ພົບກັບບັນຫາລະບົບໄຟຟ້ານ້ຳປະປາແມ່ນມາບໍ່ປົກກະຕິ, ສ່ວນໃຫຍ່ແມ່ນຕອນກາງຄືນ. ເມື່ອເປັນຄືແນວນັ້ນ ຍ້ອນຄວາມເປັນຫ່ວງເປັນໃຍຂອງການນຳພາກລັດ, ເວົ້າສະເພາະກໍຄືການນຳຂອງເມືອງສອງຄອນ ແຂວງສະຫວັນນະເຂດ ຈຶ່ງໄດ້ມີການວາງແຜນຊອກຫາວິທີທາງແກ້ໄຂສຸກເສີນ ເພື່ອເລັ່ງໃຫ້ການຊ່ວຍເຫຼືອພີ່ນ້ອງພໍ່ແມ່ປະຊາຊົນໃຫ້ໄດ້ຢ່າງທັນການ. ໂດຍມາໃນຕອນບ່າຍມື້ນີ້ ວັນທີ 16 ມິຖຸນາ ປີ 2025 ນີ້ ທາງຄະນະພັກຄະນະນຳຂອງເມືອງສອງຄອນ ທີ່ນຳໂດຍທ່ານ ບຸນທະວຽງ ບຸບຜາວົງ ຄະນະປະຈຳພັກເມືອງ ພ້ອມດ້ວຍຄະນະຕ້ານໄພພິບັດຂັ້ນເມືອງ, ມີທ່ານ ພັນໂທ ຄຳສອນ ວັນນະທຳນຽມ ກຳມະການພັກເມືອງ, ຫົວໜ້າກອງບັນຊາການທະຫານເມືອງ, ທ່ານ ຄອນວິໄລ ຂັນຕິວົງ ຮອງຫົວໜ້າຫ້ອງການແຮງງານສະຫວັດດີການສັງຄົມເມືອງສອງຄອນ ພ້ອມດ້ວຍເຈົ້າໜ້າທີ່ໜ່ວຍງານທີ່ກ່ຽວຂ້ອງ ແລະ ກຳລັງອ້າຍນ້ອງທະຫານຈຳນວນໜຶ່ງ ແມ່ນໄດ້ຂີ່ເຮືອຜ່າຂ້າມລຳແມ່ນ້ຳເຊບັ້ງຫຽງທີ່ພວມໄຫຼແຮງ ຈາກທ່າບ້ານລະຫານຳໄປຫາບ້ານສອງຄອນ ເພື່ອໄປພົບປະ ແລະ ໃຫ້ກຳລັງໃຈແກ່ພີ່ນ້ອງພໍ່ແມ່ປະຊາຊົນ, ພ້ອມທັງໄດ້ນຳເອົາຈັກປັ່ນໄຟຈຳນວນສອງເຄື່ອງ ມອບໃຫ້ທາງກຸ່ມບ້ານທີ 11 ສອງຄອນ ເພື່ອນຳໃຊ້ເຂົ້າໃນວຽກງານຕ້ານໄພພິບັດ, ແກ້ໄຂສຸກເສີນຊ່ວຍເຫຼືອພີ່ນ້ອງພໍ່ແມ່ປະຊາຊົນ ໃນໄລຍະທີ່ລະບົບກະແສໄຟຟ້າຍັງມາບໍ່ປົກກະຕິ. ແລະ ສ່ວນວ່າສະຖານະການລ່າສຸດຢູ່ທີ່ເມືອງສອງຄອນ ເຖິງແມ່ນວ່າຝົນໄດ້ຢຸດເຊົາແລ້ວປະມານ 2 ວັນທີ່ຜ່ານມາ, ແຕ່ວ່າປັດຈຸບັນລະດັບນ້ຳເຊບັ້ງຫຽງ ແລະ ເຊຈຳພອນ ເຂດເມືອງສອງຄອນ ແມ່ນຍັງມີທ່າອ່ຽງເພີ່ມຂຶ້ນເລັກນ້ອຍ ຈາກເຊົ້າມື້ນີ້ເປັນ 15 ແມັດ 80 ຊັງຕີແມັດ ຖືວ່າລື່ນເຂດອັນຕະລາຍ 80 ຊັງຕີແມັດ, ແຕ່ວ່າມວນນ້ຳສ່ວນໃຫຍ່ແມ່ນໄດ້ໄຫຼລົ້ນຝັ່ງເປັນບໍລິເວນກວ້າງ ໄຫຼເຂົ້າຖ້ວມເນື້ອທີ່ທຳການຜະລິດຂອງພີ່ນ້ອງພໍ່ແມ່ປະຊາຊົນ ແລະ ຖືວ່າເຂດກຸ່ມບ້ານທີ 11 ສອງຄອນ ກໍເປັນອີກເຂດໜຶ່ງທີ່ເນື້ອທີ່ທຳການຜະລິດຂອງພີ່ນ້ອງພໍ່ແມ່ປະຊາຊົນ ທີ່ພວມກຳລັງງອກງາມເກືອບ 1000 ກວ່າເຮັກຕາ ໃນຫົກໝູ່ບ້ານຄື ບ້ານສອງຄອນ, ບ້ານດົກສະຫວ່າງ, ບ້ານສິງທາ, ບ້ານສອງຄອນ, ບ້ານວິໄຊສົງ, ບ້ານໜອງເດີທົ່ງ ແລະ ບ້ານສັນແຍກ ແມ່ນໄດ້ຈົມຢູ່ພື້ນນ້ຳເປັນທີ່ຮຽບຮ້ອຍ ແລະ ສ່ວນວ່າຜົນເສຍຫາຍແມ່ນຍັງບໍ່ສາມາດປະເມີນໄດ້, ຄາດວ່າອາດເສຍຫາຍ 100%, ສ່ວນວ່າສັດລ້ຽງ ແລະ ສິ່ງຂອງທີ່ມີຄ່າ ແມ່ນບໍ່ມີລາຍງານເລື່ອງຜົນເສຍຫາຍ.